ຂ້ອຍຢາກບອກວ່າສັງຄົມຝັ່ງໄທກັບຝັ່ງລາວຕ່າງກັນປານຟ້າກັບດິນ. ເປັນຫຍັງຈັ່ງເວົ້າວ່າຕ່າງກັນປານຟ້າກັບດິນ? ກໍຄືສັງຄົມຝັ່ງໄທ ບໍ່ວ່າຊິເປັນບ້ານນອກ ຫຼືວ່າໃນເມືອງ ເຮົາແຕ່ງຕົວນີ້ ແຕ່ງໄດ້ເບິດ, ບໍ່ວ່າຜູ້ໃດຢາກແຕ່ງຈັ່ງໃດກໍໄດ້, ໃສ່ແວ່ນຕົງແວ່ນຕາ ທັນສະມົງສະໄໝແບບໃດ ໄດ້ເບິດທຸກຢ່າງ. ບໍ່ມີຜູ້ໃດເວົ້າໃຫ້ກັນ, ບໍ່ມີຜູ້ໃດເອົາເຮົາໄປເວົ້ານິນທາ ໄປຫົວຂວັນເຮົາ, ຂໍແຄ່ມີເງິນໃຊ້ໃນກະເປົາ. ແຕ່ແຕກຕ່າງຈາກສັງຄົມຝັ່ງລາວເດ້ນີ້, ອັນນີ້ຂ້ອຍບໍ່ໄດ້ເໝົາລວມປະເທດລາວໂຕເອງເດີ້, ຂ້ອຍເໝົາລວມສະເພາະໝູ່ບ້ານຂອງຂ້ອຍເທົ່ານັ້ນ. ກໍຄືຍ້ອນຫຍັງ? ແຄ່ແຫຼະເຮົາໃສ່ແວ່ນຕາສີດຳ ຫຼືໃສ່ແວ່ນຕາສີຂາວຍ່າງເຂົ້າໄປໃນໝູ່ບ້ານ, ເຂົາຊິເບິ່ງເຮົາຄືໂຕປະຫຼາດ ແລະກໍເອົາເຮົານີ້ໄປເວົ້າ ໄປນິນທາ ໄປຫົວຂວັນ. ຄັນເຮົາແຕ່ງໂຕທັນສະໄໝຕາມແຟຊັ່ນ ຫຼືວ່າເປັນຄົນສະອາດຊະ ເຂົາກໍວ່າເຮົາເປັນເຈົ້າສຳອາງ ເປັນຄົນຂີ້ຄ້ານຈັ່ງຊັ້ນຈັ່ງຊີ້ ເຮັດຫຍັງກໍບໍ່ເປັນດອກ ສະພາບນີ້ເຂົາວ່າ. ມັນກໍເລີຍແຕກຕ່າງກັນແຮງ ສັງຄົມຝັ່ງລາວກັບຝັ່ງໄທ. ເພາະວ່າໝູ່ບ້ານຂ້ອຍຍັງເປັນຫົວບ້ານນອກຄອກນາ ແບບຫົວໂບລານກໍບໍ່ແມ່ນ ຫົວທັນສະໄໝກໍບໍ່ແມ່ນ ກໍຄືບ້ານນອກ ກໍຄືນອກຄອກເລີຍອະ. ອັນນີ້ເວົ້າແບບຮ້ອຍທັງຮ້ອຍເລີຍ ເວົ້າຈາກໃຈເລີຍ ແລ້ວກໍບໍ່ໄດ້ເໝົາລວມບ້ານໃຜ ເໝົາລວມສະເພາະບ້ານຂ້ອຍເອງອັນນີ້ຫະ. ຄັນເຮົາແຕ່ງໂຕແບບແຕ່ງໂຕດູດີ ທັນສະໄໝແບບສະໄໝໃໝ່ນີ້ ຕຽມເລີຍ ຕຽມເອົາເຮົາໄປເວົ້າ ແລ້ວກໍໄປຫົວຂວັນເຮົາ ຊຸບຊິບນິນທາເຮົາ ເບິ່ງເຮົາຄືໂຕປະຫຼາດ. ທຸກຄົນວ່າແປກບໍ່? ມີຜູ້ໃດເປັນຄືບ້ານຂ້ອຍບໍ່? ເອົາ นะครับผม นี่คือจากหนุ่มลาวนะครับ และจากประสบการณ์ด้วยตัวเองเนาะ ก็คือระหว่างสังคมลาวและสังคมไทยแตกต่างกันแบบใด ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວนะครับผม วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับ ນະ ພີ່ນ້ອງ ລ່າສຸດນະ ໜຸ່ມລາວກໍອອກມາເລົ່າ ອອກມາເວົ້າເນາະ ຄວາມແຕກຕ່າງລະຫວ່າງສັງຄົມໄທ ແລະ ສັງຄົມລາວ ມັນແຕກຕ່າງກັນແບບໃດ? ຄືສັງຄົມລາວ ຜູ້ໃດຊິແຕ່ງໂຕດີໆ ໂກໂກ້ ໃສ່ແວ່ນ ໃສ່ເສື້ອຜ້າດີໆ ໃສ່ສູດຜູກໄທນີ້ ມັນຄືຈະຍາກນະ ນອກຈາກແບບວ່າຄົນບໍ່ລວຍອີ່ຫຼີ ຄົນບໍ່ແມ່ນທຸລະກິດອີ່ຫຼີນະຄັບ ຖ້າເປັນຄົນອັນນັ້ນທົ່ວໄປເນີ້ຍ ຖ້າຊິແຕ່ງໂຕແບບດີໆແດ່ ໃສ່ແວ່ນ ມັນຍາກ ເພາະວ່າຫຍັງ? ສັງຄົມລາວເນີ້ຍ ມັນເປັນສັງຄົມທີ່ແບບບໍ່ຈະເລີນໃນຄວາມຄິດ ຄືສ່ວນມາກເປັນຄົນທີ່ແບບວ່າອິດສາກັນ ເຫັນຜູ້ນັ້ນໃສ່ແຕ່ງໂຕດີໆແດ່ບໍ່ໄດ້ນະ ແຕ່ງໂຕດີໆແດ່ບໍ່ໄດ້ ໃສ່ສູດຜູກໄທ ຂັບລົດດີໆແດ່ບໍ່ໄດ້ນະ ສັງຄົມລາວມັນຈະເປັນແບບນີ້ນະ ມັນຈະຕ່າງກັນກັບປະເທດໄທເນາະ ລະຫວ່າງປະເທດໄທນະຄັບ ສັງຄົມປະເທດໄທເນາະ ກໍຄືເນາະ ຢາກໃສ່ແບບໃດກໍໄດ້ ແລ້ວແຕ່ເນາະ ເຈົ້າໃສ່ແບບໃດແລ້ວເຈົ້າມີຄວາມສຸກ ເຈົ້າໃສ່ແບບໃດແລ້ວມັນເຮັດໃຫ້ເຈົ້າໝັ້ນໃຈຂຶ້ນ ມັນເຮັດໃຫ້ເຈົ້າແບບດູດີຂຶ້ນ ເຈົ້າກໍເຮັດໄປເລີຍ ມັນຈະແບບນີ້ນະຄັບ ສັງຄົມໄທ ແຕ່ວ່າສັງຄົມລາວເນີ້ຍ ເຈົ້າຫ້າມແຕ່ງເກີນແບບນັ້ນ ຖ້າຄົນທີ່ວ່າແຕ່ງເກີນແບບນັ້ນ ເຂົາຈະມອງເຈົ້າເປັນຄົນທີ່ແບບວ່າ ອີ່ຫຍັງນະ ເປັນຄົນເຈົ້າຊູ້ ເປັນຄົນທີ່ແບບວ່າ ອີ່ຫຍັງລະ ນະ ກໍຄືທີ່ໜຸ່ມລາວເວົ້າເມື່ອກີ້ນີ້ລະ ບ່າວລຳກະເວົ້າບໍ່ຖືກຄືກັນເນາະ ເພາະວ່າໃນຕອນນີ້ຍຸກນີ້ສັງຄົມລາວນະ ມັນກໍຊິແບບໃດນະຄັບ ມັນຍັງບໍ່ຈະເລີນນະຄັບ ມັນບໍ່ຈະເລີນໃນເລື່ອງຂອງການພັດທະນາ ແລະກໍຄວາມຄິດຂອງຄົນ ຄືເປັນຄົນທີ່ແບບມີຄວາມຄິດຍຸກເກົ່າສະໄໝເກົ່າ ເປັນຫົວຄິດໂບລານຢູ່ ມັນກໍເລີຍຍັງບໍ່ໄປມາຮອດໃສ ອັນນີ້ມັນກໍອີກຢ່າງໜຶ່ງນະ ທີ່ແບບວ່າເຮັດໃຫ້ບ້ານເມືອງເຮົາ ສັງຄົມລາວເຮົາຈະເລີນໄປໄດ້ຊ້າ ມັນກໍຍ້ອນມີຄົນຄິດແບບນີ້ຢູ່ນະຄັບ ມັນມີເລື່ອງຈິງນະຄັບ ມັນເປັນເລື່ອງຈິງນະ ເນາະ ເປັນເລື່ອງຈິງ ເວລາເຮົາຊິໄປຍ່າງຕະຫຼົງຕະຫຼາດ ເຮົາຈະໄປຊື້ເຄື່ອງຊື້ຂອງຊື້ຫຍັງ ອີ່ຫຍັງກໍແລ້ວແຕ່ ຖ້າວ່າເຮົາໃສ່ແວ່ນປຸບນະຄັບ ເຂົາຈະເບິ່ງເຮົາເລີຍ ເບິ່ງແບບຈ້ອງເລີຍແຫຼະ ໝາກນີ້ຄືແຕ່ງໂຕແປກ ໝາກນີ້ຄືແຕ່ງໂຕແບບນີ້ ຄືໃສ່ແວ່ນເວີແທ້ ອີ່ຫຍັງຕ່າງໆເນາະ ກໍມີເບິດລະຄຳເວົ້າຄຳຈາຂອງຄົນນະ ເພາະວ່າເປັນຄົນທີ່ແບບບໍ່ມີຄວາມຄິດແບບທີ່ຈະເລີນ ເປັນຄົນທີ່ແບບວ່າຄວາມຄິດຂອງຄົນບ້ານນອກທຳມະດານະພີ່ນ້ອງ. ອັນນີ້ບ່າວລຳກໍບໍ່ໄດ້ລວມເບິດເນາະ ກໍຄືທີ່ໜຸ່ມລາວເມື່ອຕະກີ້ນີ້ເນາະ ລາວກໍໄດ້ເຈາະຈົງເນາະ ລາວກໍບອກວ່າສະເພາະບ້ານລາວເນາະ ສະເພາະບ້ານລາວ ເພາະວ່າລາວເຈີດ້ວຍຕົວເອງ ລາວອອກມາເລົ່າປະສົບການ ລາວອອກມາເວົ້າ ເພາະວ່າໃນເລື່ອງຂອງອີ່ຫຍັງ ໃນເລື່ອງຂອງທີ່ແບບວ່າ ການແຕ່ງໂຕເນາະ ການແຕ່ງໂຕ ບໍ່ວ່າຈະແຕ່ງໂຕແບບໃດກໍແລ້ວແຕ່ນະ ມັນ ເອົາຕົງໆແລ້ວມັນບໍ່ໄດ້ກ່ຽວນະ ມັນກໍຕ້ອງໄປຕາມຍຸກຕາມສະໄໝແມ່ນບໍ່? ຄືສະໄໝກ່ອນເນາະ ບໍ່ມີຜູ້ໃດໃຊ້ໂທລະສັບ ແຕ່ທຸກວັນນີ້ເດ ມີຄູ່ເຮືອນ ມີຄູ່ຫຼັງຄາ ເດັກໆເດັກນ້ອຍເກີດມານະ ມີແຕ່ເວົ້າໄດ້ໄອເປັນນະຄັບ ມີໂທລະສັບແລ້ວທຸກມື້ນີ້. ນີ້ແຫຼະມັນກໍຕາມຍຸກຕາມສະໄໝ ຄືສະໄໝກ່ອນນະ ມີບໍ່ຄົນຂັບລົດ? ມີ ແຕ່ວ່າມັນມີໜ້ອຍແຮງນະ ແຕ່ທຸກວັນນີ້ເດ ມີຫຼາຍນະ ບາງຄົນກໍມີສອງສາມຄັນ ບາງຄົນກໍມີເປັນ 10 ຄັນ ມັນກໍຍ້ອນຫຍັງ? ມັນກໍຍ້ອນວ່າໄປຕາມຍຸກໄປຕາມສະໄໝ ພັດທະນາຕົວເອງໄປຕາມຍຸກໄປຕາມສະໄໝເນາະ ເພາະວ່າຍຸກນີ້ມັນເປັນຍຸກ 5G ແລ້ວເດ້ ມັນບໍ່ແມ່ນຍຸກຄືສະໄໝແຕ່ກ່ອນເນາະ ມັນບໍ່ແມ່ນຍຸກ 90. ສະນັ້ນແລ້ວມັນຊິມາປຽບທຽບກັນບໍ່ໄດ້ ເລື່ອງໃດກໍຕາມເນາະ ບໍ່ວ່າຈະເປັນເລື່ອງຂອງການແຕ່ງໂຕ ບໍ່ວ່າຈະເປັນເລື່ອງຂອງການໃຊ້ຊີວິດອີ່ຫຍັງກໍແລ້ວແຕ່ ຄືທຸກຄົນນະ ທຸກຄົນຖ້າວ່າແຕ່ງໂຕແບບໃດແລ້ວໝັ້ນໃຈ ທຸກຄົນແຕ່ງໂຕແບບໃດແລ້ວຮູ້ສຶກວ່າຕົວເອງເນີ້ຍມີຄວາມສຸກ ອິນກັບການໃຊ້ຊີວິດຂອງຕົວເອງ ກໍເຮັດໄປເລີຍ. ເອົາຕົງໆນະ ໃນຄວາມຄິດຂອງບ່າວລຳເນາະ ກໍຄື 100 ຄົນມັນກໍ 100 ແບບຫັ້ນລະ ເຮົາບໍ່ສາມາດຫ້າມຄວາມຄິດຂອງຄົນອື່ນໄດ້ ແລະ ເຮົາບໍ່ສາມາດບັງຄັບໃຫ້ຄົນອື່ນມາຄິດຄືກັບເຮົາຄິດໄດ້. ສຳລັບຄືສ່ວນຕົວຂອງບ່າວລຳເນາະ ແລະກໍຄວາມຄິດຂອງບ່າວລຳກໍຄື ຜູ້ໃດຊິຄິດແບບໃດກໍແລ້ວແຕ່ ຜູ້ໃດຊິທຳແບບໃດກໍແລ້ວແຕ່ ມັນເປັນເລື່ອງຂອງເຂົາເຈົ້າ ແລະ ຊີວິດຂອງບ່າວລຳ ກໍຄືບ່າວລຳເປັນຄົນກຳນົດ ບ່າວລຳທຳແບບນີ້ ບ່າວລຳມີຄວາມສຸກ ບ່າວລຳແຕ່ງໂຕແບບນີ້ ບ່າວລຳມີຄວາມສຸກ ບ່າວລຳກໍຊິເຮັດໄປນະ ໃນຄວາມຄິດຂອງບ່າວລຳ ເພາະວ່າເຮົາກໍຕ້ອງປັບປ່ຽນຕົວເອງໄປຕາມຍຸກໄປຕາມສະໄໝເນາະ ເຮົາຈະຈົມປັກຢູ່ແຕ່ໃນຍຸກເກົ່າຍຸກເດີມມັນບໍ່ໄດ້. ເຫັນບໍ່ ເມື່ອກ່ອນນະ ເມື່ອກ່ອນປະເພນີຂອງປະເທດລາວເນາະ ຂອງຄົນລາວກໍຄື ຜູ້ຍິງນີ້ຕ້ອງໃສ່ສິ້ນນະ ຫ້າມໃສ່ເຂີນ ຫ້າມໃສ່ອັນນັ້ນເປັນເດັດຂາດ. ທຸກວັນນີ້ເດ ໃສ່ຈ້ຳມິຈິຫັ້ນລະ ກໍຍັງບໍ່ມີຜູ້ໃດວ່າ ເຫັນບໍ່ ທຸກວັນນີ້ ມັນກໍຍ້ອນວ່າໄປຕາມຍຸກໄປຕາມສະໄໝ ເຮົາຈະເອົາຕົວເອງໄປຈົມປັກຢູ່ກັບໃນເລື່ອງເກົ່າໆເດີມໆ ມັນບໍ່ໄດ້ທຸກຄົນ. ສະນັ້ນເຮົາກໍຕ້ອງປັບປ່ຽນຕົວເອງ ພັດທະນາຕົວເອງ ໄປຕາມຍຸກໄປຕາມສະໄໝ ໄປຕາມໃຫ້ທັນຄົນອື່ນນະ ຫາການຫາເງິນຫາຫຍັງກໍຄືກັນ. ຄືແຕ່ກ່ອນນີ້ກວ່າຊິໄດ້ເງິນນະ ຕ້ອງໄປຮັບຈ້າງເດືອຍໄມ້ແມ່ນບໍ່? ຕ້ອງໄປຮັບຈ້າງເດືອຍໄມ້ ຕ້ອງໄປຫາຮັບຈ້າງປານຄັນໄຮ່ຄັນນາ ຕ້ອງໄປຫາຮັບຈ້າງຖາງປ່າຖາງສວນ. ທຸກວັນນີ້ເດ ມີໂທລະສັບເຄື່ອງດຽວກໍສາມາດຫາເງິນໄດ້ທຸກຄົນ. ນີ້ລະມັນຂຶ້ນກັບຍຸກກັບສະໄໝ ມັນຂຶ້ນກັບຄວາມຄິດຂອງເຮົາ. ຖ້າຄວາມຄິດຂອງເຮົາຈະເລີນເນາະ ມັນກໍຊິພາຊີວິດເຮົາໄປໄດ້ດີ, ແຕ່ຖ້າວ່າຄວາມຄິດຂອງເຮົາມັນບໍ່ຈະເລີນ ຊີວິດຂອງເຮົາກໍຈົມປັກຢູ່ບ່ອນເກົ່າ. ອັນນີ້ລະຄືບ່າວລຳກໍແຄ່ຢາກປຽບທຽບວ່າ ຊີວິດຄົນເຮົານະ ບໍ່ຈຳເປັນຕ້ອງວ່າຈະໄປແຄຄຳເວົ້າຂອງຄົນອື່ນຈົນເກີນໄປ. ເຮົາບໍ່ສາມາດຫ້າມຄວາມເວົ້າ ຫຼືວ່າຄວາມຄິດຂອງຜູ້ອື່ນໄດ້, ແຕ່ວ່າເຮົາສາມາດເນາະ ປັບປຸງພັດທະນາຕົວເອງໄປໄດ້ທຸກຄົນ. ເຮົາບໍ່ຕ້ອງໄປແຄຄົນອື່ນຈົນເກີນໄປເນາະ. ອັນນີ້ກໍຝາກໄວ້ນະຄັບພີ່ນ້ອງ. ຂໍຂອບຄຸນເດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄປແຄ່ນີ້ນະຄັບຜົມ. ຂໍຂອບຄຸນຄັບ.